ນີ້ ອັນນີ້ເປັນໄມ້ເສດນະທຸກຄົນ ເພິ່ນຈັດມາ. ໂອ້ ງາມແທ້ງາມວ່າເນາະ. ນີ້ເປັນງານໄມ້ໝົດນະທຸກຄົນ ງານໄມ້ສີມືຊ່າງລາວທີ່ ຄືຂ້ອຍມາຕອນນັ້ນແຫຼະເນາະ ເພິ່ນເອົາໄປໄວ້ຢູ່ທີ່ໜອງເສື່ອມ ຢູ່ທີ່ນະຄອນຫຼວງວຽງຈັນ. ໂອ້ ເບົາໄດ໋ນີ້ ເບົາຄືຢາງນີ້ນະ. ອໍ ນີ້ ກາບທັກທາຍສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ສະຫວັດດີ FC ທາງຝັ່ງໄທ ແລະກະທາງຕ່າງປະເທດເນາະທຸກຄົນເນາະ. ມື້ນີ້ບ່າວຕັນໄດ້ເດີນທາງມາເຮືອນພໍ່ສົມນຶກ ຜູ້ທີ່ເພິ່ນແກະສະຫຼັກໄມ້ຢູ່ທາງເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊເຮົານະ. ມື້ນີ້ຈະພາທຸກຄົນມາເບິ່ງຮູບປັ້ນ ແລະກະວິທີການແກະສະຫຼັກໄມ້ຂອງເພິ່ນ ເຊິ່ງວ່າຜົນງານຂອງເພິ່ນເຮົາຈະພົບເຫັນຢູ່ທີ່ໜອງເສື່ອມ ຢູ່ທີ່ເມືອງໄຊທານີ ນະຄອນຫຼວງວຽງຈັນ ເຊິ່ງເປັນຫໍພິພິທະພັນໃຫຍ່ອັນດັບໜຶ່ງຂອງປະເທດລາວ ແລະ ຊ່າງຜູ້ຢູ່ເບື້ອງຫຼັງໃນການສະແດງ ຫຼືວ່າສິນຄ້າວາງສະແດງຢູ່ທີ່ຫໍໜອງເສື່ອມນັ້ນ ມື້ນີ້ເຮົາຊິພາມາເບິ່ງນະ. ສະບາຍດີພໍ່. ໄປທາງໃດ? ມາເບິ່ງຄືເກົ່າ. ບໍ່ໄດ້ໄປຂາຍເຄື່ອງວ່າຊັ້ນນະ? ເອີ ໄປແລ້ວບໍ່? ໄປຫວາ? ໄປ ໄປ ອັນນັ້ນ ໄປຢູ່ຍາມພຸ້ນລະນີ້ນະ. ດົນແລ້ວເດ້ບໍ່ໄດ້ມາເຈາະເບິ່ງນີ້. ນີ້ຄືພໍ່ສົມນຶກທຸກຄົນ ເປັນຊ່າງແກະສະຫຼັກຢູ່ທີ່ເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊເຮົານະ. ໂອ້ ກຳລັງເຮັດອັນຊົນເຜົ່າຫຍັງອັນນີ້ນະ? ຊົນເຜົ່າອັນນະ ອັນນັ້ນນະ ພວກອັນ ເຂົາເອີ້ນອີ່ສັງລະ ຊົນເຜົ່າ ທາງພາກໃຕ້ພຸ້ນແມ່ນບໍ່? ເອີ ທາງພາກໃຕ້. ເອີ ໄດ້ຄາບກອກຢາຢູ່ນີ້ເນາະ. ເອີ ແມ່ນ. ແມ່ລະໄປຂາຍເຄື່ອງຢູ່ວຽງພຸ້ນຫວາ? ເດ້ ອັນໂຕເມຍມັນຢູ່ຫັ້ນ. ອໍ ໂອ້ ຫຼາຍເນາະຊ່ວງນີ້ເນາະ ໄມ້ນະ. ນີ້ເດ້ທຸກຄົນເດ້ ສະຖານທີ່ໃນການແກະສະຫຼັກເພິ່ນ. ນີ້ ອັນນີ້ເປັນໄມ້ເສດນະທຸກຄົນ ເພິ່ນຈັດມາ. ໂອ້ ງາມແທ້ງາມວ່າເນາະ. ອັນນີ້ລະເປັນເມຍແມ່ນບໍ່ນີ້? ໂອ້ ນີ້ເນາະ ນີ້ເປັນງານໄມ້ໝົດນະທຸກຄົນ. ນີ້ເນາະ ເປັນງານໄມ້ສີມືຊ່າງລາວທີ່ ຄືຂ້ອຍມາຕອນນັ້ນແຫຼະເນາະ ເພິ່ນເອົາໄປໄວ້ຢູ່ທີ່ໜອງເສື່ອມ ຢູ່ທີ່ນະຄອນຫຼວງວຽງຈັນ. ຖືວ່າອັນນີ້ກໍເພິ່ນກໍກຳລັງເຮັດໄມ້ ເຮັດໄປໃສໃນວັນນີ້ພໍ່? ບັດນີ້ນີ້ກຽມເຮັດໄປໃສບັດນີ້ນະ? ໄປໜອງເສື່ອມຄືເກົ່າ. ໄປໜອງເສື່ອມຄືເກົ່າເນາະ ຄືເກົ່າຄືເດີມ ບ່ອນເກົ່າອີກ. ນີ້ ຈາກເສດໄມ້ຕໍໄມ້ນີ້ ມາປະຍຸກດ້ວຍສີໄມ້ລາຍມືຊ່າງຄົນລາວເຮົາ ເພີ່ມມູນລະຄ່າທຸກຄົນ. ຖືວ່າເປັນເສດໄມ້ທັງນັ້ນອັນນີ້ ສ່ວນຫຼາຍກໍຈະເປັນໄມ້ອັນນ້ຳໄຫຼມາແມ່ນບໍ່ພໍ່ນີ້? ເອີ ນີ້ເບິ່ງນີ້ເປັນຮາກໄມ້ນີ້ ເປັນເສດໄມ້ອັນນ້ຳໄຫຼມານັ້ນນີ້. ພໍ່ເພິ່ນກໍໃຫ້ຄົນໄປຕ້ອນເອົາ ຫຼືວ່າຄົນຕ້ອນໄດ້ກໍໄປຊື້ນຳເຂົາແມ່ນບໍ່ພໍ່? ແມ່ນ ໃນຕອນມັນຂຸ່ນ ຟ້າຂຸ່ນໆເດ້. ເອີ ຖືວ່າຊ່ວງໄລຍະອັນຟ້າຝົນ ຫຼືວ່ານ້ຳພາຍຸມາລະ ໄມ້ໄຫຼມານຳນ້ຳເນາະ. ເອີ ແມ່ນ. ມາຕ້ອນເອົາມານີ້ແຫຼະ ປະຍຸກແກະສະຫຼັກລົງໄປ ເພີ່ມມູນລະຄ່າໃຫ້ໄມ້. ຄັນເຮົາຊິປ່ອຍຖິ້ມລ້າໆ ກໍມັນກໍດົກຖິ້ມລ້າໆທຸກຄົນ ບໍ່ມີມູນຄ່າຫຍັງ. ພໍ່ກໍມາແກະສະຫຼັກ. ປາກຊັນ ເມື່ອກີ້ພໍ່ກໍໄປບໍ່ງານອັນນັ້ນ? ງານຕົວໃດ? ງານອັນແຂ່ງຂັນນັກຮ້ອງສຽງດີ ໄປເຈີແມ່ເພິ່ນຢູ່ປາກຊັນ. ໄປ ໄປ ເອີ ມີແຕ່ແມ່ດອກໄປນະ. ເອີ ສ່ວນຫຼາຍແຕ່ພໍ່ກໍບໍ່ໄດ້ໄປ ມີແຕ່ເຮັດວຽກຢູ່ເຮືອນ. ອໍ ອັນນີ້ແມ່ນເຮັດຢູ່ຫຼັງບ້ານວ່າຊັ້ນໆເນາະ. ແມ່ນໆໆ. ຜູ້ເປັນແມ່ລະໄປ ໄປຂາຍ ໄປຂາຍໄປອັນນັ້ນ. ໂຕນີ້ນີ້ກະວ່າໃຊ້ໄລຍະເວລາຈັກມື້ນີ້ຈັ່ງແລ້ວພໍ່? ສາມມື້. ສາມມື້ ສອງມື້. ນີ້ນະ ອັນນີ້ຫາກໍເຮັດວານນີ້ຕອນສວຍ ມື້ນີ້ກໍບາງເທື່ອກໍແລ້ວ. ເອີ ວ່າສອງມື້ນີ້ແຫຼະກໍແລ້ວເນາະ. ມັນເປັນອັນຊົນເຜົ່າພາຍໃນລາວ ແກະສະຫຼັກເລື້ອຍໆ. ຊ່າງເຮົາມີແຕ່ຜູ້ດຽວວ່າຊ່ວງນີ້ນະ? ແມ່ນໆ. ເອັກຂີ້ຫີນກໍຢູ່ອັນນີ້ ຊ່າງທີ່ ເອີ ນີ້ໄດ໋ ອັນນີ້ກໍເປັນຮູບກ້ອນຫີນ ອັນນີ້ທຸກຄົນ. ນີ້ ມາແກະສະຫຼັກເປັນໜ້າພະ ໜ້າ ເປັນຫີນນະນີ້. ນີ້ແຕ່ລະອັນ ສີໄມ້ລາຍມືພໍ່ເພິ່ນ. ອັນນີ້ແມ່ນຫີນຊະນິດພິເສດເດ້ ເພິ່ນໄປເກັບມາຈາກສາຍນ້ຳເນາະ ຫຼືວ່າໃຫ້ເຂົາເຈົ້າເກັບມາ ແລ້ວກໍມາແກະສະຫຼັກເປັນຮູບລິງລາຍຕ່າງໆ ເປັນຄ້າຍໆຫີນອ່ອນ ແຕ່ວ່າບໍ່ແມ່ນຫີນອ່ອນ ເປັນຫີນຫ້ວຍທຳມະດາເຮົາ. ໂອ້ ຄວາມລະອຽດນີ້ທຸກຄົນ ໃບໜ້າເນາະ ມີຄວາມລະອຽດ. ໂອ້ ອັນນີ້ນີ້ຄັກເດ້ ເປັນເຄືອເຂົາໃຫຍ່. ນີ້ໄມ້ຕະປຸດຕະປິດນີ້ບໍ່ໄດ້ຖິ້ມຈັກອັນທຸກຄົນເອີຍ. ມາຮອດພໍ່ເພິ່ນນີ້ມີມູນຄ່າເບິດນະ ແຕ່ລະອັນ. ອັນນີ້ກໍຈະເປັນບໍລິເວນເຮືອນພໍ່ສົມນຶກ ຊ່າງແກະສະຫຼັກໄມ້ລາວທີ່ຢູ່ ສົ່ງໄປໜອງເຊື່ອມນີ້. ໂອ້ ເພິ່ນລ້ຽງນົກແກ້ວ ແກ້ວ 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 ກິນເຂົ້າກັບຫຍັງ? ແກ້ວ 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 ນີ້ລ້ຽງນົກແກ້ວອີກສາມໂຕພຸ້ນ. ແກ້ວ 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 ອັນນີ້ແມ່ນສວນຄົວເພິ່ນ ອັນນີ້ປູກຜັກປູກໝາກພິກແບບພໍພຽງ ອັນນີ້ນະ. ນີ້ກໍເປັນບ່ອນເຮັດວຽກເພິ່ນ. ອັນນີ້ນີ້ກຽມເຮັດລູກເຕົາວະ ອັນນີ້ນະ? ກຽມເຮັດຫຍັງອັນນີ້ພໍ່? ອັນນີ້ເຮັດອັນໃດນີ້? ໄຖ. ໂອ້ ໄປເບິ່ງຢູ່ໃນເບິ່ງ. ໂອ້ ເຮືອນກໍໃກ້ແລ້ວລະເດ້ນີ້ເນາະ ໄດ້ໂບກແລ້ວ. ນີ້ເດ້ ເປີດຈາກສີໄມ້ລາຍມືລາວ ເຮົາກະສາມາດສ້າງມູນລະຄ່າ ສ້າງເຮືອນໄດ້ຫຼາຍ. ໂອ້ ເດ້ ຫຼັງໃຫຍ່ຫຼັງງາມເນາະບັດນີ້ເນາະ. ອັນນີ້ເປັນລູກຊາຍບໍ່ນີ້? ຫຼານ. ນີ້ຫຼານຊາຍເພິ່ນອັນນີ້. ເອົາ ພາເຂົ້າທົ່ວເບິ່ງດູ. ຫຼືວ່າທາງໃນເຮືອນເພິ່ນກະມີເຄື່ອງຂອງຫຼາຍໆ ນີ້. ອ້າໂທ້ ອັນນີ້ແມ່ນຫຍັງອັນນີ້ນະ? ໂຄມໄຟປະ? ໂດຍ ແຕ່ມັນແຫ້ງເນາະ ອັນນີ້ມັນຊິແຕກອັນນີ້. ອັນນີ້ກໍດອກໄຟດອກ. ນີ້ເດ້ ຄລາສສິກຂະໜາດນີ້ ບໍ່ມີໃຜຄືເດ້ ກໍບໍ່ຄືໃຜທຸກຄົນ. ໂອ້ຍ ເພິ່ນເຮັດເປັນໂຄມໄຟ ອັນໂຕະ ອັນໄມ້ຫຍັງ ໄມ້ໝາກພ້າວ? ບໍ່ແມ່ນ. ໜ້າຈະເປັນຄ້າຍໆຕົ້ນຕານເນາະ. ເບິ່ງລັກສະນະເປັນເກັດນີ້ ຕົ້ນເປັນຕົ້ນໝາກພ້າວແຫຼະ. ອໍ ຕົ້ນຄ້າຍໆຕົ້ນໝາກພ້າວ. ແມ່ນ ຕົ້ນໃຫຍ່ເລີຍ. ໂອ້ ອັນນີ້ນີ້ງາມແທ້ອັນນີ້ນະ. ອັນນີ້ແມ່ນຫຍັງອັນນີ້ນະ? ໄຫ ໄຫວະນີ້ນະ? ໄຫຕັນເນາະ. ນີ້ທຸກຄົນ ເບິ່ງຕ່າງເບິ່ງ ອັນນີ້ເພິ່ນເຟີນີເຈີນີ້. ອັນນີ້ນີ້ຂາຍເສັ້ນເທົ່າໃດເກາະອັນນີ້ນະ? ເສັ້ນນ້ອຍຂາຍເສັ້ນ 50 40 ໃຫຍ່. ອັນນີ້ລະເສັ້ນເທົ່າໃດອັນນີ້ນະ? ອັນນີ້ລາຄາດຽວກັນເລີຍ. ເສັ້ນ 50 ພັນ. ໂດຍ. ລອງໃສ່ແຂນເບິ່ງ. ແລ້ວແຕ່ຂະໜາດ. ນີ້ ໂອ້ ງາມເດ້ທຸກຄົນເດ້. ໄມ້ເບິດເລີຍນີ້ເນາະ. ແມ່ນ. ເຮັດຈາກໄມ້. ນີ້ ໂອ້ ຄັກທຸກຄົນ ງາມເດ້. ບໍລິເວນນີ້ກໍຈະເປັນ ໂອ້ ກອງນ້ອຍກໍມີອີກບັດນີ້ນະ. ໂດຍ. ນີ້ ໂອ້ ມີຄົບແທ້ເດ້ ພໍ່ເພິ່ນເຮັດນີ້. ອັນນີ້ລະແມ່ນຫຍັງນີ້ ນ້ອງຊາຍ? ໄມ້ຕີເສັ້ນ. ໄມ້ຕີເສັ້ນ. ອໍ ປອກ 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 ຕີຫຼັງເນາະ ອັນນີ້ເນາະ. ໂອ້ ນີ້ ປາສັດມົງຄົນອີ່ຫຍັງນີ້ ກະລາໄມ້ໂຊ. ອັນໄຫອັນນີ້ນີ້ຫວາ ອັນ ແມ່ນໆ ກອງຢູ່ຫັ້ນນະ? ແມ່ນໆ. ດີໆ. ໂອ້ ຈາກໄມ້ອັນເປັນອັນທ່ອນນ້ອຍໆ ນີ້ ເປັນລາຍນະທຸກຄົນ ນີ້ ນີ້ເປັນແກນນີ້ນະ. ໂອ້ ມີແຕ່ໄຫງາມໆ. ອັນນີ້ນີ້ ນີ້ ບໍລິເວນທາງນີ້ ອັນນີ້ກໍຈະເປັນຮູບປັ້ນຫຼວງຈີນນ້ອຍ ຫຼືວ່າພະຈີນ ເປັນຊິ້ນງານຂອງເພິ່ນ. ງາມໆ ທຸກຄົນ ບໍລິເວນ ໄມ້ຖູນີ້ກໍຂາຍບໍ່ນີ້? ແມ່ນ ໆ. ກັບເທົ່າໃດໄມ້ຖູ? 40. ກັບເປັນ 40 ພັນ. ໂອ້ ໄມ້ຍັງດີເດ້ອັນນີ້. ນີ້ຕະຫຼິວອັນກວາດເຂົ້ານະທຸກຄົນ ຫຼືວ່າໝາຍບໍ່ ທາງເຮົາເອີ້ນເນາະ. ນີ້ ຂາຍຢູ່ເຮືອນກໍຂາຍເລີຍແມ່ນບໍ່ນີ້? ແມ່ນໆ. ຫຼືວ່າຜູ້ໃດຢາກໄດ້ກໍມາເອົາຢູ່ເຮືອນກໍໄດ້ເນາະ. ໂດຍ. ນີ້ ຫຼືວ່າສັ່ງທາງເຟສບຸກ ຫຼືວ່າທາງເບີໂທກໍໄດ້ເນາະ. ມີເພຈຢູ່ເນາະ. ມີເພຈຢູ່ຫວາ? ເພຈຈັ່ງໃດ ຊື່ເພຈ? ສົມນຶກຫັດຖະກຳ ດຽວເອົາເພຈໃຫ້ເບິ່ງ. ສົມນຶກຫັດຖະກຳທຸກຄົນ ຫຼືວ່າທັກເຂົ້າໄປທາງເຟີນີເຈີເນາະ. ໂດຍ. ດຽວຊິຂຶ້ນອັນນັ້ນໃຫ້ນີ້. ອັນນີ້ແມ່ນຫຍັງນ້ອງຊາຍ? ອັນເຕັງເອກະສານໄວ້ສຳລັບເຮັດວຽກກັບຄົນເຮັດວຽກໂຮງການ. ອໍ ໄມ້ເຕັງເອກະສານນີ້ເນາະ. ແມ່ນໆ. ສຳລັບຄົນເຮັດວຽກໂຮງການນີ້. ນີ້ຄວາມລຽບຂອງມັນ. ໂອ້ຍ ມີຄົກມີສາກ ກະເບືອ ຢັນເບືອລົບ ອັນນີ້ເຮັດໄດ້ເບິດເນາະ ພໍ່ເພິ່ນກະເນາະ. ແມ່ນ. ນີ້ກໍຈະເປັນມີພະເພິ່ນ ອັນເສັ້ນນ້ອຍລະ 50 ພັນເນາະ ອັນນີ້ເນາະ. ແມ່ນ. ອັນນີ້ກໍ 50 ຄືກັນຫວາ? ເສັ້ນໃຫຍ່ 80 ເສັ້ນໃຫຍ່ 80 ຫວາ? ນີ້ເດີທຸກຄົນ ນີ້ເນາະ ມັນເປັນສາຍແຂນ ໂອ້ ເປັນໄມ້ຂ້າງໃນອັນນີ້ນະ ມັນເປັນສາຍຄໍ ຫຼືວ່າລູກປະຄຳເນາະ. ຄູບາ ຫຼືວ່າຢູ່ວັດເຂົາເຈົ້າມັກເອົາໄປອັນນີ້ເນາະ. ນີ້ເປັນລູກປະຄຳນະທຸກຄົນ. ຕົວເຄື່ອງນີ້ທີ່ຈິງມັນມີຫຼາຍກວ່ານີ້ເນາະ. ແມ່ນ ເອົາໄປວາງສະແດງຢູ່ໄອເຕັກ. ເອົ້າ ໄປວາງສະແດງຢູ່ໄອເຕັກ ຢູ່ທີ່ນະຄອນຫຼວງວຽງຈັນທຸກຄົນ. ອັນນີ້ແມ່ນໄຫ ໂອ້ ໂອ້ ເບົາໄດ໋ນີ້. ເບົາຄືຢາງນີ້ນະ ແຕ່ວ່າເປັນໄມ້ໝົດເດ້ທຸກຄົນ. ນີ້ ໂອ້ ງາມ. ສ່ວນຫຼາຍເອົາໄປໃສ່ອັນ ອີຫຍັງອັນນີ້ເນາະ? ໃສ່ເຄື່ອງໃສ່ຂອງ ຕົກແຕ່ງກັນ ກໍຊິສະດວກ. ສະໄໝແຕ່ກີ້ນີ້ຊິເອົາໄປໃສ່ນ້ຳເນາະ. ອ້າວ ອັນນີ້ແມ່ນຫຍັງອັນນີ້? ອັນນີ້ໄມ້ຫາງມື ບໍ່ແນ່ໃຈ ເອົາໄປໃສ່ດອກໄມ້ ດອກໄມ້ໃສ່ນ້ຳໄດ້. ອໍ ແຈກັນເລີຍເນາະ ຄ້າຍໆອັນບ່ອນອັນໃສ່ແຈກັນນີ້ທຸກຄົນ. ທາງໃນນີ້ເປັນບັ້ງໄມ້ໄຜ່ ຕິດກາວດ້ານນອກນີ້. ໂອ້ ບໍ່ເປັນຕາຖິ້ມຈັກອັນ ມາຮອດມືພໍ່ສົມນຶກແລ້ວທຸກຄົນ. ຖືວ່າເພີ່ມມູນລະຄ່າໄມ້ໄດ້ທຸກຊິ້ນທຸກອັນ. ນີ້ ອັນນີ້ກໍໄດ້ ນີ້ທຸກຄົນ. ອັນນີ້ແມ່ນເພິ່ນກໍແກະສະຫຼັກເປັນຮູບໜ້າຄົນໃຊ່ໄດ້ນີ້. ໂອ້ ອັນນີ້ກໍແມ່ນໂຕະວະນີ້. ໂຖ ງາມແທ້ອັນນີ້ນະ. ນີ້ ດີ ເພິ່ນເຮັດລຽງເປັນແຖວເປັນແຖວຢູ່. ອັນນີ້ກໍເຮັດຂາຍເນາະ ອັນນີ້ເນາະ. ແມ່ນ ອັນນີ້ກໍເຮັດຂາຍ. ບໍ່ໜັກບໍ່ ຄັນໜັກແລ້ວກໍຢ່າ. ນີ້ ອໍ ນີ້ ເປັນໂຕະນີ້ ສາມາດເອົາໄປປະໄວ້ເຮືອນໄວ້ຊານທຸກຄົນ ບ່ອນນັ່ງຫຼິ້ນນີ້ນະ. ຖືວ່າມີຄົບໝົດເລີຍ. ໂຕະກິນເຂົ້າກິນຊາ ໂຕະກິນຊາເນາະ. ໂດຍ ຈິບຊອກຈິບຊານີ້. ໂທ້ ເຫັນໄໝ ອັນນີ້ເປັນຄ້າຍໆກັບພະຍານາກ. ອັນນີ້ຢູ່ປ່າເປັນພະຍານາກເລີຍ. ໂຕນີ້ແມ່ນອຸປະກອນໃນການແກະສະຫຼັກເພິ່ນນະທຸກຄົນ. ຖືວ່າຫຼາຍອັນສົມຄວນເດ້ນີ້. ນີ້ ອັນນີ້ໜ້າຈະເປັນເຄື່ອງປັ່ນໄຫ. ນີ້ແມ່ນອຸປະກອນສຳລັບການແກະສະຫຼັກຂອງເພິ່ນ. ຖືວ່າຍັງເຮັດແບບປະຖົມປະຖານ ແບບສ່ວນຫຼາຍກໍໃຊ້ມືທຸກຄົນ ແລ້ວກໍໃຊ້ເຄື່ອງຈັກໃນການທຸ່ນແຮງໃນແຕ່ລະອັນນະ. ບໍລິເວນນີ້ກໍເປັນເຄື່ອງຈັກໃນການເຮັດວຽກເພິ່ນ. ແລ້ວພໍ່ກໍຍັງແຂງແຮງຫຼາຍເຕີບຢູ່ເນາະ. ໂອ້ ກໍເຮັດໄດ້ ຍັງເຮັດໄດ້ເລື້ອຍໆນີ້. ຈັກປີແລ້ວກໍດຽວນີ້ຫັ້ນພໍ່? 60 ປາຍ ກໍ 61 60 ປາຍປີແລ້ວນະທຸກຄົນ. ງໄດ້ອາໄສຄວາມໃຈເຢັນເນາະ ເຮັດວຽກອັນນີ້ເນາະ. ແມ່ນໆໆ ໄປຝຶກສະມາທິໄປພາຍໃນໂຕເລີຍນີ້. ແຕ່ວ່າຮູບປັ້ນອັນນີ້ພໍ່ເພິ່ນເຮັດຕັ້ງແຕ່ມື້ວານນີ້ທຸກຄົນ. ມື້ນີ້ກໍໜ້າຈະແລ້ວເນາະ ຄາດວ່າເນາະ. ບໍ່ແລ້ວກໍຍັງນ້ອຍ ບໍ່ແລ້ວກໍຍັງນ້ອຍ. ສ່ວນຫຼາຍກໍບໍ່ໄດ້ຂີດເສັ້ນຫຍັງເລີຍເນາະ. ບໍ່ ມັນຢູ່ໃນຈິນຕະນາການໝົດເລີຍແມ່ນບໍ່ພໍ່? ສ່ວນຫຼາຍເຮົາເຮັດໄປມັນຈະຄິດແລ້ວກໍເຮັດໄປນຳ. ແບບວ່າເຮົາຈະບໍ່ໄດ້ ອາໄສຈາກປະສົບການເນາະ ແລະ ຄວາມຊຳນານ. ແມ່ນໆ ເປັນຈິນຕະນາການໄປພ້ອມ. ເພາະວ່າຊ່າງຜູ້ບາງຄົນໃໝ່ໆນີ້ກໍຕ້ອງໄດ້ຂີດເສັ້ນຂີດນັ້ນ ຈັ່ງໄດ້ອອກສັບໄປຕາມອັນເຮົາຂີດເນາະ ສ່ວນຫຼາຍເນາະ. ອັນນີ້ສ່ວນຫຼາຍກໍໃຊ້ຄວາມຊຳນານ ແລະ ກໍປະສົບການ ຈິນຕະນາການບວກເພີ່ມ. ເຮົາເອີ້ນເຮັດວຽກໂຕນີ້ ມັນເອີ້ນເປັນແບບວ່າຈິນຕະນາການຂອງແບບທຳມະຊາດນະ. ເຮົາຈະບໍ່ໄດ້ແຕ້ມ. ຈະບໍ່ໄດ້ແຕ້ມ ບໍ່ໄດ້ຕົກແຕ່ງຫຍັງຫຼາຍເນາະ. ໄມ້ແນວໃດເຮົາຄິດໄປ ອັນນີ້ເປັນ ສົມມຸດວ່າຄັນມັນເປັນຄືເປັນຕໍຊັ້ນ ເຮົາກໍເຫັນພາບອອກມາ ເຮົາກໍຄິດອອກແລ້ວວ່າເຮົາຊິເຮັດຫຍັງໄປ. ເພາະເພິ່ນວ່າ ໝາຍຄວາມວ່າເຮົາເຫັນໄມ້ທ່ອນໄມ້ໂຕໃດ ຈິນຕະນາການມັນກໍຈະເກີດຕາມທ່ອນໄມ້ໂຕນັ້ນ ແລ້ວກໍເຮັດໄປຕາມຈິນຕະນາການຫັ້ນເລີຍ. ຜົນງານແຕ່ລະຊິ້ນຈະບໍ່ມີຕາຍໂຕປານໃດເນາະ. ແມ່ນ ມີແຕ່ວ່າຈິນຕະນາການອອກມາຮູບແບບຮູບນີ້ ຮູບໃດແບບໃດເຮົາກໍ ຄ່ອຍແກະຄ່ອຍນັ້ນໄປຕາມ. ແຕ່ວ່າຊ່ວງນີ້ກໍຍັງໄດ້ສົ່ງເມືອໜອງເຊື່ອມຢູ່ເນາະພໍ່? ມື້ອື່ນນີ້ລູກຊາຍກໍກັບມາແຕ່ວຽງເນາະ ມາເອົາເຄື່ອງນີ້ສົ່ງໄປເລີຍ. ອໍ ມີຫຼາຍຈຳນວນຫີນຈຳນວນນີ້ເອົາຂຶ້ນໝົດ ມື້ອື່ນມື້ຮືຂຶ້ນ. ອໍ ຕິດຂຶ້ນໝົດ. ຖືວ່າແລ້ວເທົ່າໃດກໍທະຍອຍເອົາເຂົ້າໄປຢູ່ເນາະ. ແມ່ນ ຖືວ່າສາມາດໄປເບິ່ງໄປຊົມສີໄມ້ລາຍມືພໍ່ເພິ່ນໄດ້ຢູ່ທີ່ໜອງເຊື່ອມ ເມືອງໄຊທານີ ນະຄອນຫຼວງວຽງຈັນທຸກຄົນ. ຖືວ່າເປັນຫໍພິພິທະພັນທີ່ໃຫຍ່ທີ່ສຸດອັນດັບຕົ້ນໆຂອງປະເທດລາວເລີຍນະ. ເພິ່ນຈັດວາງສະແດງຢູ່ນັ້ນເລີຍ. ໃຜມານະຄອນຫຼວງຢ່າລືມເນາະ ໄປທ່ຽວຊົມສີໄມ້ລາຍມືຂອງຊ່າງຄົນລາວເຮົາ. ຖືວ່ານັບວັນຍິ່ງຫາຍາກແລ້ວເດ້ ປັດຈຸບັນນີ້ຖືວ່າເລີ່ມມີໜ້ອຍແລ້ວ. ນີ້ເນາະ ເປັນລາຍຄ້າຍໆເສື້ອຄົນທຸກຄົນນີ້. ຄືຫີນຫັ້ນເຮົາກໍຍັງເອົາໄປອັນນັ້ນໃໝ່ເດ້ ຫີນອັນນີ້ບໍ່ທັນໄດ້ເຮັດແບບນີ້ເດ້. ອໍ ຍັງເອົາໄປມີນ້ຳກົດໃສ່. ໂອ້ ໃຫ້ມັນເປັນແບບສີໃໝ່ເນາະ. ນີ້ເພິ່ນໄປໃສ່ນ້ຳກົດທີ່ເປັນຄ້າຍໆຫີນເກົ່ານີ້ທຸກຄົນ. ຍັງບໍ່ທັນໄດ້ແລ້ວເດ້ນີ້ ພໍ່ເພິ່ນວ່າ. ອັນນີ້ມັນເຄືອເຂົາໃຫຍ່ຂະໜາດເນາະ. ໂອ້ ຄັກແທ້ອັນນີ້ນະ. ເປັນຮາກເຄືອເຂົາໃຫຍ່. ອັນນີ້ນີ້ໜ້າ ອັນນີ້ກໍເປັນໃບຫູເລີຍນີ້. ໂອ້ ຈິນຕະນາການນີ້ຖືວ່າຄັກສຸດທຸກຄົນ.